22 ກ້ອນທຸກຄົນ 22 ກ້ອນເນາະ ທອງຕົວນີ້. ມາເດີທຸກຄົນ ກິນເຂົ້ານຳກັນ ປົ່ນປາ ໝາກເຂືອ. ຕອນນີ້ກໍຄືໂຄ້ແມງໄມ້ ດຽວເອົາເກືອ ເອົາແປ້ງນົວໃສ່ກ່ອນ. ສະຫວັດດີພີ່ໆທຸກຄົນ ສະບາຍດີທຸກຄົນເນາະ. ໂຄ້ແມງຈີລີດທຸກຄົນ ຈີລີດຈີໂປ່ງ ເພາະວ່າໃຊ້ອັນນັ້ນດັກເອົາເນາະ ໃຊ້ດອກໄຟລໍ້ເອົາ ກໍໄດ້ນີ້ເດ້ ຫຼາຍເຕີບ ມັນຢູ່ຖ້ວຍໜຶ່ງ. ຝົນມີຕົກເລີຍມື້ນີ້ ອາກາດດີແຮງຍາມເຊົ້າ ແຕ່ເກົ່າຝົນຕົກເດ້ ມື້ນີ້ປອດຝົນມື້ນີ້. ແມງຂະນູນ ແມງຈີລີດນີ້ນະທຸກຄົນ ອັນນີ້ເອີ້ນຈິ້ງຫຼີດ ຕົວແດງໆ. ນີ້ນະ. ຈີລໍ ຈີໂປ່ມກໍມີຢູ່ ແຕ່ວ່າບໍ່ຫຼາຍ. ແລ້ວແລ້ວເດີພີ່ນ້ອງເອີຍ ບາດນີ້. ສຳເລັດເສັດສິ້ນ. ມາເດີທຸກຄົນ ກິນເຂົ້ານຳກັນ ປົ່ນປາມະເຂືອ ປົ່ນປາມະເຂືອເປາະ ຈ້ຳກະປິ ແຈ່ວກະປິ. ແມ່ນຊາວກະປິ ອັນນີ້ ຜັກສະໄລ ເບິ່ງນຳແມງໄມ້ເຕັມ ຈັກແມງເພິ່ນແມງຢາ. ມະມ່ວງກໍມີ ຂາຍໄດ້ແລ້ວນະ. ແລ້ວມັນເປັນອັນນັ້ນບໍ່ ຕົວທາງໃນໄດ້ໄໝ? ມະມ່ວງໂຫຼ ມະມ່ວງມັດນະເພິ່ນ. ກິນສຸກມັນແຊບກວ່າ ມັນຫອມຢູ່. ຂະໜູນມັນຫຼາຍ. ກາໄວ້ປູກ ກາໃສ່ກະຕຸກເອົາ ເກັບກະຕຸກມາໄວ້ນີ້ ແລ້ວເຮົາຊິປາດເອົາມາ ປາດເຄິ່ງ ຄໍມັນກໍເອົາເດີ ປານນັ້ນ ມາເດີ ເດີ ເດີ ກິນເຂົ້າ ກິນເຂົ້າ. ກິນແມງຊາບປິນີ້ເດີ. ເອີຍ ໄປເຮີ້ ແມ່ວ່າເດັກ ໜ້ອຍດຽວມື້ນີ້ ແມ່ອັນນີ້ໄຂ່. ພີ່ໆທຸກຄົນ ຕອນນີ້ກໍຄືບ່າວບັງມາຮອດໜ້າວຽກແລ້ວເນາະ ກໍຄືບ່າວບັງຈະໄດ້ຂົນດິນບລັອກເນາະມື້ນີ້ເນາະ ກະມາເບິ່ງນຳກັນວ່າຊິຂົນແລ້ວບໍ່ ຫຼືວ່າຈັ່ງໃດເນາະ. ຫ້ອງໜຶ່ງນີ້ກໍຕົກຢູ່ 40 ປາຍກ້ອນແລ້ວນະ ອັນນີ້ຫ້ອງໜຶ່ງນີ້ເນາະ 10 20 30 10 12 24 24 ແລ້ວກະ 42 ກ້ອນ 42 ກ້ອນ ຫ້ອງໜຶ່ງທຸກຄົນ ກະຖືວ່າໃຫຍ່ບໍ່ ກະສົມຄວນຢູ່ເນາະ ແຕ່ກະຄ່ອຍເຮັດໄປນີ້ແຫຼະ ເພື່ອວ່າບັດເຮົາມາກໍ່ແລ້ວຈັ່ງສະບາຍທຸກຄົນເນາະ ເຮົາມານັ່ງກໍ່ເລີຍ ເຮົາບໍ່ຕ້ອງໄປຍົກໄປຂົນດິນບລັອກອີກຫັ້ນນະ. ກໍຄືເພິ່ນຄາວຽກກະຢ່າເພິ່ນເນາະ ເພາະວ່າເຮົາບໍ່ໄດ້ຄາວຽກ ເຮົາກະມາເຮັດປົກກະຕິນະທຸກຄົນ. ມື້ນີ້ກໍເລີຍວ່າບໍ່ໄດ້ໄປໄລ່ງົວເດີ ມື້ນີ້ເດີ ມື້ນີ້ມາແຕ່ເຊົ້າເລີຍເນາະ ແດດບໍ່ທັນອອກ. ໄປທຸກຄົນ ຈັກໜ້ອຍພັດແດດມາ ມັນຊິຍາກເຮົາໄດ໋ເນາະ ຍາກຍ້ອນວ່າເຮົາເຮັດວຽກຍາກເນາະ ມັນແດດນະ. 16 ກ້ອນແລ້ວ. ກໍຄືຕອນນີ້ກໍຕ້ອງໄດ້ຄົນເຮົາມາເຊີຫ້ອງຕົວນີ້ກ່ອນ 24 ກ້ອນເນາະ ເອີຍ ແມ່ນ 22 ກ້ອນທຸກຄົນ 22 ກ້ອນເນາະ ຫ້ອງຕົວນີ້ ເພາະວ່າມັນຖືແຖວລະຫົກເຄິ່ງເດ້ ແຖວລະຫ້າເຄິ່ງ ກະໄລ່ 24 22 ເລີຍເນາະ ໄປຍັງອີກສອງຫ້ອງເດ້ 10 ແມ່ນບໍ່ວະ ໜຶ່ງ ສອງ ສາມ ສີ່ ຫ້າ ສອງອັນກະ 10 12 ເນາະ ສອງ ສີ່ ຫົກ ແປດ 10 ເອົາໄປເຊີອີກສອງກ້ອນ ນີ້ ຫ້ອງຕົວນີ້ 12 ກ້ອນເນາະ ກະຄືຫ້ອງຕົວນີ້ອີກ 10 12 10 20 21 22 23 24 25 26 26 10 20 30 35 36 37 38 39 40 41 42 ພໍດີ 42 ເນາະ ຫ້ອງໜຶ່ງພີ່ໆທຸກຄົນ ຫ້ອງໜຶ່ງ 42 ເນາະ ກໍຄືຕົວນີ້ເຮົາມາລຸຍເຊີອີກ ຕົວນັ້ນຄົບແລ້ວ ຍັງອີກຕົວນີ້ ສອງ ສີ່ ຫົກ ຫ້ອງນີ້ເຮົາກໍໄດ້ຫົກເນາະ ກໍຄືເຮົາຫວັງຈະເຮັດໄລ່ໆໆໆໄປຈົນສຸດພຸ້ນເລີຍ. ໄປທຸກຄົນ ລຸຍຕໍ່ ເຮົາມາລຸຍຕໍ່ທຸກຄົນ. ແລ້ວກໍໄດ້ສີ່ກ້ອນ ລວມທັງໝົດນີ້ 500 ກ້ອນທຸກຄົນ. ຈັດເຕັມທີ່ເລີຍຕົວນີ້ ຈັດເຕັມທີ່ເລີຍ. ຊິໄດ້ຄົນຈັກກ້ອນນີ້. ຫົກ ເຈັດ ແປດ ເກົ້າ ນີ້ ຂົນລົງເລີຍຕົວນີ້ ຂົນລົງເຊີຕົວນີ້ອີກ. 22 ຍັງອີກ 10 ທຸກຄົນ ກໍຄືກ່ອນນີ້ຍັງອີກ 10 ເນາະ ແຖວນີ້ຍັງອີກ 10 ເພາະວ່າໄດ້ 22 ເລີຍເດ້ 22 ມັນຕົກຢູ່ 32 ເລີຍທຸກຄົນເນາະ. ໄປ ຍັງອີກ 10 ທຸກຄົນ. ເທວະດາເພິ່ນກໍຄືຊິເຫັນເຈີເຮົາຢູ່ເນາະ. ມີຝົນມາແລ້ວທຸກຄົນ ຝົນຊິຕົກຫ້ຳເຮົາໄດ້ໆ. ເບິ່ງແດ່ທ້ອງຟ້ານີ້ ແຈ້ງຈ້ອງປ່ອງຢູ່ ແຕ່ວ່າມີຝົນຍິບຍັບຍິບຍັບມາແລ້ວ. ແຕ່ກໍເຮັດຈັ່ງໃດລະເນາະ ຄັນເພິ່ນຕົກມາກໍຈຳເປັນແຫຼະ ພີ່ໆ ທຸກຄົນເອີຍ ຈຳເປັນຢຸດ ບໍ່ແມ່ນຈຳເປັນເຮັດຕໍ່ເດ້. ມາທຸກຄົນ ດຽວເຮົາມາຂົນອີກເດີ ບັດນີ້ເຮົາມາຂົນເສື້ອອີກເນາະ ຄັນເຕັມ. ສົມຄວນຢູ່ທຸກຄົນ ຄວາມໜັກນີ້ສົມຄວນ ແຕ່ຖ້າເຮົາໄດ້ມາເຮັດເອງນະ ມັນຈະແຕກຕ່າງເລີຍເນາະ. ໂອ້ຍ ເປັດແມ່ນລົ້ມ ເປັດແມ່ນລົ້ມ. ໂອເຄ ຫ້ອງນີ້ກະຖືວ່າຜ່ານໄປແລ້ວພີ່ທຸກຄົນ. ປາໂທ້ ມັນໄກ ຍ້ອນວ່າເຮົາໄປຂົນມາແຕ່ພຸ້ນ ແລ້ວຍູ້ລໍ້ນະທຸກຄົນ ມັນໄກ ມັນຍູ້ລໍ້. ໄດ້ເທົ່າໃດກໍເອົາເທົ່ານັ້ນມື້ນີ້ເນາະ. ແຕ່ກໍຝົນນີ້ກໍຄືວ່າແຫຼະ ເລີ່ມຍິບຍັບ. ມື້ນີ້ເປັນມື້ວັນສິນເດີທຸກຄົນ ຢ້ານເພິ່ນຕົກມາຢູ່ນີ້ນະ. ຖ້າເພິ່ນບໍ່ຕົກມື້ນີ້ກໍຖືວ່າຜ່ານໄປນະ. ໄປທຸກຄົນ ດຽວລຸຍຕໍ່ອີກທຸກຄົນເດ້. ມີບາດແຜ. ຕອນນີ້ກໍຄືສຳເລັດແລ້ວເນາະ ອັນທີ່ເຮົາຈອດ ເຮົາເຮັດສ່ຳສີມືເຮົາ ເຮັດສຸດສີມືເລີຍພີ່ໆທຸກຄົນ. ບໍ່ຢູ່ໄປໃສເນາະ ເບິ່ງແດ່ ໝົດທູບສີ່ດອກຫ້າດອກພຸ້ນນະທຸກຄົນເນາະ. ບໍ່ຕ້ອງພົ່ນສີເດ້ ລຸ້ນນີ້ເດ້ ບໍ່ພົ່ນສີ ນີ້ ສີເລີຍ ຕ່າງໝູ່ເລີຍ ໃຜຢືມກໍຮູ້ຈັກເລີຍວ່າ ອັນນີ້ແມ່ນລໍປາເພິ່ນເນາະ. ກໍຄືຕາມນີ້ເລີຍເນາະ ໄມ້ຈອດຫ້ອຍອັນນີ້ເນາະ ກໍຖືວ່າຄຶ່ງໃນລະດັບໜຶ່ງແລ້ວນີ້ ມັນບໍ່ລົງເນາະ ປົກກະຕິມັນຊິດີດຕຸ້ມຕ່ຳຕຸ້ມຕ່ຳ. ອັນນີ້ກໍຄືມາບາງລະ ເຢບໃຫ້ມັນເທົ່າກັນເລີຍ ຄ້ຳໃຫ້ມັນເທົ່າກັນ ຈອດໄວ້ເລີຍ. ປົກກະຕິມັນຊິຫ່າງອອກມາ 2 ນິ້ວ ມັນດີດເວລາເຮົາຍູ້ ເວລາເຮົາ ມັນບໍ່ໝັ້ນຄົງເລີຍ. ຄັນມີເຫຼັກດັດ ເຫຼັກອັນນີ້ນີ້ເຮັດເປັນຄືກັນທຸກຄົນເອີຍນີ້. ມີເຫຼັກໂຄ້ງເດ້ ເອົາເຫຼັກເສັ້ນໜຶ່ງມາໂຄ້ງໄປຕາມ. ປະມານນີ້ລະທຸກຄົນ ດຽວໄປເວະກ່ອນ ອີ່ແມ່ມາເລີຍ.